ໃນວັນທີ 20 ພະຈິກ 2025 ນີ້ ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໄດ້ຈັດພິທີເປີດງານຕະຫຼາດນັດ ເຊື່ອມຈອດການພົວພັນການຄ້າ ແລະ ເຜີຍແຜ່ການໂຄສະນາຜະລິດຕະພັນຂອງວິສາຫະກິດລາວຫວຽດນາມ ປີ 2025 ໂດຍການເຂົ້າຮ່ວມຂອງສະຫາຍພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນລາວ, ສະຫາຍພົນໂທ ຫງວຽນ ເຈືອງທັງ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາແຂກຖືກເຊີນຝ່າຍລາວ, ຝ່າຍຫວຽດນາມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍພົນໂທ ວົງສອນ ອິນປານພິມ ກ່າວວ່າ, ງານຕະຫຼາດນັດເຊື່ອມຈອດການພົວພັນການຄ້າ ແລະ ເຜີຍແຜ່ໂຄສະນາຜະລິດຕະພັນວິສາຫະກິດລາວຫວຽດນາມ 2025 ຄັ້ງນີ້ ໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ສອງພັກສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວຫວຽດນາມ ພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ ແລະ ກະກຽມຈັດຕັ້ງສະເຫຼີມສະຫຼອງວັນສຳຄັນຕ່າງໆຂອງສອງຊາດ ເປັນຕົ້ນ ສາທາລະນະລັດປະຊາທິປະໄຕປະຊາຊົນລາວເຮົາ ແມ່ນພວມສຸມໃສ່ການກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ພ້ອມນັ້ນກໍເປັນເຫດການທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ, ເປັນການຊຸກຍູ້ການພົວພັນ, ພົບປະແລກປ່ຽນ, ຮ່ວມມືທາງດ້ານເສດຖະກິດ, ແລກປ່ຽນທາງດ້ານວັດທະນະທຳສັງຄົມໃຫ້ແກ່ສອງຊາດ, ທັງເປັນການເປີດໂອກາດໃຫ້ແກ່ບັນດາບໍລິສັດລັດວິສາຫະກິດຂອງລາວ, ໂດຍສະເພາະວິສາຫະກິດຂອງກອງທັບປະຊາຊົນລາວ ໄດ້ມີໂອກາດພົບປະແລກປ່ຽນ, ຊອກຫາຄູ່ຮ່ວມມືທີ່ມີຄວາມສາມາດ, ເປີດກວ້າງການພົວພັນການຄ້າກັບວິສາຫະກິດຫວຽດນາມ, ວິສາຫະກິດກອງທັບປະຊາຊົນຫວຽດນາມ ເພື່ອນຳມາພັດທະນາ ແລະ ຮັບໃຊ້ຄວາມຮຽກຮ້ອງຕ້ອງການໃຫ້ແກ່ປະຊາຊົນສອງຊາດ ແລະ ຮັບໃຊ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ສະຫາຍພົນໂທ ຫງວຽນ ເຈືອງທັງ ກ່າວອີກວ່າ, ງານຄັ້ງນີ້ແມ່ນໜຶ່ງການເຄື່ອນໄຫວທາງດ້ານການເມືອງສັງຄົມຂະໜາດໃຫຍ່ ເພື່ອຄຳນັບຮັບຕ້ອນວັນຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ຂ້າພະເຈົ້າເຊື່ອໝັ້ນວ່າ ງານວາງສະແດງເຊື່ອມໂຍງການຄ້າ ແລະ ໂຄສະນາສິນຄ້າວິສາຫະກິດຫວຽດນາມ-ລາວ ປີ 2025 ຈະສ້າງຄວາມອຳນວຍຄວາມສະດວກໃຫ້ແກ່ການຊຸກຍູ້ບັນດາກິດຈະກຳພົບປະແລກປ່ຽນມິດຕະພາບ ຮ່ວມມືດ້ານຫວຽດນາມ-ລາວ, ປັບປຸງເພີ່ມທະວີຄູ່ຮ່ວມທີ່ເປັນມູນເຊື້ອນັບມື້ນັບແໜ້ນແຟ້ນ, ເພີ່ມທະວີຄວາມເຂົ້າໃຈຢ່າງເລິກເຊິ່ງທາງປະຫວັດສາດຂອງການປະຕິວັດ ແລະ ຮັດແໜ້ນຄວາມສາມັກຄີອັນຊື່ສັດບໍລິສຸດລະຫວ່າງຫວຽດນາມ-ລາວ. ຈາກນັ້ນບັນດາຄະນະຜູ້ແທນກໍໄດ້ຢ້ຽມຊົມເຂດວາງສະແດງ ແລະ ບັນດາຮ້ານວາງສະແດງສິນຄ້າຂອງວິສາຫະກິດລາວ-ຫວຽດນາມ, ຫວຽດນາມ-ລາວອີກດ້ວຍ.